ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ແມ່ນຂະບວນການປະຕິວັດໜ້າທີ່ການເມືອງ ແລະ ສິດປະຊາຊົນປະຊາທິປະໄຕຂອງພົນລະເມືອງລາວ ໃນການເລືອກເອົາບຸກຄົນຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຖານຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການເລືອກຕັ້ງ. ເຊິ່ງການມາໃຊ້ສິດໃນວັນເລືອກຕັ້ງນີ້ແມ່ນກຽດສັກສີ, ສິດ, ໜ້າທີ່ ແລະ ພັນທະຂອງພົນລະເມືອງລາວທຸກຄົນ. ຜູ້ທີ່ມີອາຍຸຕັ້ງແຕ່ 18 ປີຂຶ້ນໄປ ແມ່ນມີສິດປ່ອນບັດເລືອກຕັ້ງ, ເວັ້ນແຕ່ເປັນຄົນບ້າເສຍຈິດ ແລະ ຜູ້ຖືກສານຕັດສິນລົງໂທດຕັດອິດສະຫຼະພາບ. ມື້ນີ້ທີມງານຂ່າວພາກສະໜາມວິທະຍຸກະຈາຍສຽງກອງທັບປະຊາຊົນລາວ ໄດ້ລົງຕິດຕາມບັນຍາກາດຂອງການປ່ອນບັດເລືອກຕັ້ງຢູ່ວັດໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທ່ານ ມໍລະກົດ ສຸມອຸໄລ ຮອງເລຂາພັກບ້ານໜອງບອນ, ນາຍບ້ານບ້ານໜອງບອນ ໄດ້ໃຫ້ສຳພາດກ່ຽວກັບບັນຍາກາດການປ່ອນບັດເລືອກຕັ້ງ. ຂ້າພະເຈົ້າຊື່ທ້າວ ມໍລະກົດ ສຸມອຸໄລ ເປັນນາຍບ້ານບ້ານໜອງບອນ ເມືອງໄຊເສດຖາ ເປັນໜ່ວຍເລືອກຕັ້ງທີ 18. ການເປີດທີ່ປ່ອນບັດບ້ານເຮົາແມ່ນເລີ່ມແຕ່ 7 ໂມງເຊົ້າ. ພໍ່ແມ່ປະຊາຊົນມີການຕື່ນໂຕຟົດຟື້ນມ່ວນຊື່ນ. ອາຍຸ 18 ປີ ຫາ 21 ປີ ແມ່ນມີການຕື່ນໂຕ ແລະ ຫ້າວຫັນມາໃຊ້ສິດໃຊ້ສຽງຂອງຕົວເອງ. ທີ່ນີ້ກໍມີທາງການນຳຂອງເຮົານີ້ ເພິ່ນແຈ້ງຕາມລາຍຊື່ມານີ້ ກໍມີທ່ານ ອາດສະພັງທອງ ສີພັນດອນເນາະ. ທັງໝົດແລ້ວແມ່ນບ້ານເຮົາມີສິດທັງໝົດແລ້ວ 1,112 ທ່ານ, ເປັນຍິງ 631 ທ່ານ. ການລະບຽບຫຼັກການບ້ານເຮົາກໍແມ່ນເຮັດຕາມການນຳທີ່ເພື່ອນຳຂອງການນຳພັກລັດເນາະ ທີ່ໄດ້ແຈ້ງເອກະສານ ແຈ້ງການມານັ້ນ ແລ້ວມີຄະນະກຳມະການປ່ອນບັດ ແລະ ມີການເລີ່ມຈາກໃບຢັ້ງຢືນ ແລ້ວກໍໃບປ່ອນບັດເນາະ ແລ້ວກໍການນັບຄະແນນສຽງໃຫ້ໂປ່ງໃສ. ຢູ່ບ້ານເຮົາ ຜູ້ທີ່ບໍ່ສະດວກມາ ຢູ່ນີ້ກໍມີຢູ່ 16 ທ່ານ ເປັນຍິງແປດທ່ານ. ເຮົາຈະເຮັດເຄື່ອນທີ່ໄປຫາ ເພື່ອການຮີບປ່ອນບັດ ເພື່ອຜູ້ກ່ຽວເປັນຜູ້ປ່ວຍຕິດຕຽງບໍ່ ຫຼື ບໍ່ສະດວກໃນການມາ ເຈັບເປັນອື່ນ ເຮົາໄດ້ເອົາໜ່ວຍເຄື່ອນທີ່ໄປຊ່ອຍ. ເນື່ອງໃນໂອກາດເຂົ້າມາໃຊ້ສິດປ່ອນບັດເລືອກຕັ້ງ, ຫຼາຍທ່ານໄດ້ສະແດງຄວາມຮູ້ສຶກຂອງຕົນວ່າ ມີຄວາມຮູ້ສຶກດີໃຈເນາະ ແລ້ວກໍປື້ມປີຕິນຳພວກເພິ່ນ ທີ່ວ່າເຮົາກໍຕັ້ງໃຈໄດ້ມາເລືອກຕັ້ງໃນຄັ້ງນີ້ຢ່າງສຸດໃຈ. ໃນການມາໃຊ້ສິດໃນຄັ້ງນີ້ກໍເປັນຄັ້ງທີສີ່ ແລ້ວກໍມາທຸກຄັ້ງ ກໍຟົດຟື້ນຄືເກົ່າເດ້ ຄຶກຄື້ນນະ ແບບວ່າໄດ້ພົບພໍ້ໜ້າກັນ ແລ້ວກໍແມ່ນໃຜກໍມີຄວາມປີຕິຍິນດີທຸກຄັ້ງ ດີໃຈ ກະຕືລືລົ້ນ ແລ້ວກະຕ້ອງປະຕິບັດໃຫ້ເຂົ້າລະບຽບຂອງເພິ່ນຢ່າງເຄັ່ງຄັດຫັ້ນແຫຼະ. ກະມີຄວາມຮູ້ສຶກຕື່ນຕັນໃຈທີ່ໄດ້ເປັນຜູ້ໜຶ່ງ ເປັນກະບອກສຽງໜຶ່ງ ທີ່ໄດ້ເລືອກຕັ້ງຜູ້ແທນສະພາ ໃນສະພາເຂົ້າມາ ໄດ້ເປັນຜູ້ໜຶ່ງ ໄດ້ເປັນຜູ້ທີ່ແບບວ່າເລືອກຕັ້ງຄົນໃນສະພາມາສ້າງສາພັດທະນາປະເທດຊາດເຮົາ. ເຂົ້າມາເລືອກຕັ້ງໂຕນີ້ແມ່ນຄັ້ງທີສອງ ບັນຍາກາດຂອງເຮົາກໍຮູ້ສຶກວ່າຄຶກຄື້ນຫຼາຍ ມີຄົນຫຼາຍເຂົ້າມາ ຮູ້ສຶກວ່າຄົນຫຼາຍທຸກຄັ້ງ ຟົດຟື້ນໂດຍ ແລ້ວກໍມີຄົນທີ່ແບບວ່າບໍ່ໄດ້ເຫັນດົນ ບ້ານໃກ້ເຮືອນຄຽງກໍໄດ້ມາເຫັນພ້ອມກັນຢູ່ນີ້ໂດຍ. ຜ່ານການລົງຕິດຕາມບັນຍາກາດຂອງການປ່ອນບັດເລືອກຕັ້ງຢູ່ວັດໜອງບອນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ສັງເກດເຫັນວ່າມີບັນຍາກາດຟົດຟື້ນ. ລາຍງານຂ່າວຈາກວັດໜອງບອນ ຮ້ອຍໂທ ໂຈລີ ວົງໄຊ.